ເຈົ້າມີງົວມີຄວາຍມີສັດລ້ຽງນີ້ກໍສາມາດຕີເປັນມູນລະຄ່າ. ຊາວເລັກນັ້ນກໍບໍ່ເອົາຜົວເລີຍ ເນາະ. ໂອ້ ເມື່ອຍຖ່າຍແລ້ວນະ ບໍ່ມີຜູ້ເອົາເລີຍເນາະ. ເປັນໂຍມທີ່ເຂົາເຈົ້າຕີໄດ້ພາເຂົ້າທັງຄຸ ນີ້ທັງຄຸເອງນີ້ກໍເປັນ ເຮົາເຮັດແລ້ວບໍ່ຄັກ ເຮັດເອງບໍ່ຄັກ. ເຂົ້າແດງບໍ່ ເຂົ້າຫຍັງ? ເຂົ້າແຕງ ເຂົ້າແຕງ. ບ້ານນາໂມ. ໂອ້ ບ້ານນາໂມ ນາກະປໍພຸ້ນ. ເຈົ້າ. ຜັກກູດນ້ຳບໍ່? ນີ້ຜັກກູດນ້ຳແນ່ ໄປເບິ່ງແນ່ແຫຼະ. ໂອ້ ຜູ້ຢູ່ເທິງເຮືອນນັ້ນມື້ນີ້ແມ່ນບໍ່? ແມ່ນ. ຢູ່ເຮືອນ ຢູ່ເຮືອນສູງໆເນາະ ຢູ່ເຮືອນສູງໆເນາະແມ່ນບໍ່? ກາບທັກທາຍສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອມື້ວານນີ້ ເຮົາໄດ້ເດີນທາງມາແຕ່ບ້ານຜາວິລາງເນາະ ມາຈາກພຸ້ນແຫຼະ ວິລະບູລີ ລັດໃສ່ຜາວິລາງ ແລ້ວກໍເດີນທາງມາທີ່ບ້ານໜອງກະປາດເນາະ. ຕອນນີ້ທີມງານເຮົາຢູ່ທີ່ບ້ານໜອງກະປາດ ໃນບັນຍາກາດຍາມແລງເນາະ ກໍໄດ້ມີໂອກາດເດີນທາງມາໝູ່ບ້ານແຫ່ງນີ້ອີກຄັ້ງໜຶ່ງ ຫຼືວ່າອີກເທື່ອໜຶ່ງ. ບ່າວຕຸກກໍໄດ້ເກັບເອົາຮູບພາບບັນຍາກາດໝູ່ບ້ານແຫ່ງນີ້ ກໍຄືເປັນໝູ່ບ້ານຂອງຊົນເຜົ່າບຣູເນາະ ເຊິ່ງມີຊື່ວ່າບ້ານໜອງກະປາດເນາະ. ຄຳວ່າໜອງກະປາດກໍມາຈາກໃນເມື່ອກ່ອນທີ່ບ້ານແຫ່ງນີ້ເນາະ ກໍຈະມີໜອງ ແລະ ກໍຈະມີຂຽດກະປາດນັ້ນຫຼາຍເນາະ ເພິ່ນກໍເລີຍເອົາຊື່ຂອງໜອງ ແລະ ກະຂຽດກະປາດນັ້ນມາຕັ້ງເປັນຊື່ບ້ານນີ້ ເລີຍມີຊື່ວ່າບ້ານໜອງກະປາດ. ເຊິ່ງບ້ານໜອງກະປາດນີ້ຕັ້ງຢູ່ທ່າມກາງທຳມະຊາດທີ່ສວຍງາມ ມີທ້ອງໄຮ່ທ້ອງນາເນາະ ປະຊາຊົນສ່ວນຫຼາຍກໍມີທັງໄຮ່ມີທັງນາເນາະ. ໂດຍສະເພາະບັນຍາກາດຍາມນີ້ເນາະ ກະເປັນບັນຍາກາດທີ່ຊາວບ້ານກຳລັງພາກັນຕົກກ້າເນາະ ແລະ ບາງຄົນກໍກຳລັງໄປສັກໄຮ່ເນາະ. ແລະ ບ່າວຕຸກໄດ້ມີໂອກາດເດີນທາງມາແລ້ວ ກໍຊິນຳເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານຢູ່ໃນຊົນນະບົດມາຝາກມາຕ້ອນທ່ານຜູ້ຊົມ. ອັນນີ້ຄືບັນຍາກາດຍາມແລງພີ່ນ້ອງເນາະ. ໝູ່ບ້ານຂອງເພິ່ນນີ້ຈະຕິດກັບທ້ອງໄຮ່ທ້ອງນານີ້ເນາະ. ອັນນີ້ຄືທ້ອງໄຮ່ທ້ອງນາຢູ່ໃກ້ໆໝູ່ບ້ານນີ້ແຫຼະພີ່ນ້ອງ. ເນື່ອງຈາກວ່າສະພາບດິນຟ້າອາກາດໃນປີນີ້ເນາະ ຈະແຕກຕ່າງໄປໃນແຕ່ລະປີເນາະ. ຖ້າວ່າຍາມນີ້ເນຍ ເດືອນ 5 ຕໍ່ເດືອນ 6 ນີ້ ຝົນຈະຕົກດີ ແລະ ນ້ຳ ເວລາບ່າວຕຸກມານີ້ ນ້ຳມັນຈະຖ້ວມ ຫຼືວ່ານ້ຳຈະອັ່ງ ແລ້ວກະຊາວບ້ານກໍຈະເລີ່ມຕົກກ້າແລ້ວ. ແຕ່ມາເຖິງປັດຈຸບັນນີ້ເນາະ ກໍຈະປ່ຽນໄປຕາມສະພາບດິນຟ້າອາກາດ ເພາະວ່າຄົນເຮົາກະເລີ່ມຖາງປ່າ ເລີ່ມບຸກເບີກເນາະ ສວນມັນຕົ້ນແມ່ນຫຍັງຕ່າງໆ ເລີຍເຮັດໃຫ້ສະພາບພື້ນທີ່ດັ່ງກ່າວນີ້ ຝົນຟ້າມັນກະຕົກແບບບໍ່ຖືກຕ້ອງຕາມລະດູການເນາະ. ນີ້ ວັນນີ້ເຮົາຊິພາທ່ານຜູ້ຊົມມາທ່ຽວມາຊົມເບິ່ງບັນຍາກາດໃນໝູ່ບ້ານພີ່ນ້ອງເນາະ. ອັນນີ້ຄືບັນຍາກາດໃນໝູ່ບ້ານເນາະ. ນີ້ມີຕົ້ນມ່ວງ ຕົ້ນໝາກພ້າວ ແລ້ວກໍມີສັດລ້ຽງ ໂດຍສະເພາະແມ່ນງົວຄວາຍພີ່ນ້ອງເນາະ. ອັນນີ້ຄືເປັນວິຖີພື້ນບ້ານແບບຍ້ອນຍຸກແທ້ໆເລີຍເນາະ ທີ່ບ່າວຕຸກມີໂອກາດເດີນທາງມາເກັບເອົາຮູບພາບບັນຍາກາດມາຝາກມາຕ້ອນ. ໃນເມື່ອກ່ອນນີ້ ອັນນີ້ຈະເປັນຄອງພີ່ນ້ອງເນາະ ເປັນຄອງທີ່ເຂົາເຈົ້າເອົານ້ຳເຂົ້ານາເພື່ອຈະໄປເຮັດນາແຊງໃນແຕ່ລະປີ. ແຕ່ຕົກມາປີນີ້ແມ່ນເຂົາເຈົ້າບໍ່ໄດ້ເຮັດເນາະ ເຮົາກໍບໍ່ຮູ້ ບາງທີອາດຈະນ້ຳບໍ່ພຽງພໍກໍເລີຍບໍ່ໄດ້ເຮັດເນາະ. ນີ້ ອັນນີ້ຄືສັດລ້ຽງຂອງເພິ່ນໃນໝູ່ບ້ານພີ່ນ້ອງ ເປັນຄວາຍ ຄວາຍກໍມີແຕ່ໂຕຕຸ້ຍ ໂຕພີໆ ແລ້ວເນາະ ຕຸ້ຍພີດີງາມນີ້. ນີ້ເຫັນບໍ່ ຄວາຍເຜືອກພີ່ນ້ອງເນາະ ນີ້ເຂົາຮຽກວ່າຄວາຍເຜືອກນີ້. ຄວາຍເຜືອກໂຕງາມໆເລີຍ ໂຕຕຸ້ຍອີ່ຫຼີເດ້ພີ່ນ້ອງ. ນີ້ແຫຼະ ຄວາຍ ຫຼືວ່າສັດລ້ຽງນີ້ປຽບເໝືອນທະນາຄານຂອງຊາວບ້ານເນາະ ທະນາຄານໃນໝູ່ບ້ານ. ຖ້າໃຜມີງົວມີຄວາຍນີ້ກໍປຽບເໝືອນທະນາຄານແລ້ວພີ່ນ້ອງເນາະ ບໍ່ຈຳເປັນຕ້ອງໄປຝາກເງິນຢູ່ທະນາຄານ. ເຂົາເຈົ້າມີງົວມີຄວາຍມີສັດລ້ຽງນີ້ກໍສາມາດຕີເປັນມູນລະຄ່າໄດ້ເລີຍວ່າໂຕຈັກລ້ານເນາະ. ຄືສ່ຳຄວາຍນີ້ ດຳນີ້ບໍ່ຕ່ຳກວ່າປະມານ 18 ຫາ 20 ລ້ານພຸ້ນແຫຼະພີ່ນ້ອງ ກໍປະມານພຸ້ນແຫຼະ. ອັນນີ້ຄືທະນາຄານຂອງຊາວບ້ານ. ບັນຍາກາດຄ້ອຍຄ່ຳລົງແລງ ພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດວິຖີຊີວິດຂອງໝູ່ບ້ານໃນຊົນນະບົດພີ່ນ້ອງເນາະ. ນີ້ ໝູ່ບ້ານທີ່ເຮົາເດີນທາງມາ ກໍເຫັນຊາວບ້ານເພິ່ນເຮັດກິດຈະກຳຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນຈີກສານ ຫຼືວ່າແກະໝາກງິ້ວເນາະ ໝາກງິ້ວກໍຈະເອົາໄປໃຊ້ໄປມັດໝອນ ໄປຍັດໝອນຍັດຫຍັງກໍໄດ້. ທາງພຸ້ນນີ້ກໍຈະເປັນໝູ່ບ້ານຂຶ້ນໄປທາງດ້ານເທິງພຸ້ນລະ ແຕ່ບ່າວຕຸກບໍ່ໄດ້ພາທ່ານຜູ້ຊົມໄປເດີ ບ່າວຕຸກຈະພາທ່ານຜູ້ຊົມກັບໄປທາງດ້ານນີ້ເນາະ. ບ້ານຂອງເຂົາເຈົ້ານີ້ກໍຈະມີສາຍຫ້ວຍ ຊິ່ງຊິເປັນສາຍເຊນ້ອຍພີ່ນ້ອງເນາະ. ມາແຕ່ໃສ? ມາແຕ່ໄຮ່ບໍ່? ມາແຕ່ນາບໍ່? ເຮັດນາບໍ່? ເຮັດໄຮ່. ໂອ້ ຂັບລົດໄຖໄປໄຮ່ໄປນາພີ່ນ້ອງເນາະ. ໄປໄຮ່ມາແລ້ວກໍມາຕັກນ້ຳນີ້ພ້ອມເນາະ. ນີ້ພີ່ນ້ອງ ອັນນີ້ຄືນ້ຳໂຍກຊຸມຊົນເນາະ ຊາວບ້ານກໍຊິອາໄສກິນນ້ຳຈາກນີ້ແຫຼະ ນ້ຳໂຍກນີ້ແຫຼະພີ່ນ້ອງເອີຍ. ໃນເມື່ອກ່ອນນີ້ເຂົາເຈົ້າກໍຈະກິນນ້ຳຈາກແຫຼ່ງນ້ຳທຳມະຊາດເນາະ ຫຼືວ່ານ້ຳອອກບໍ່ພີ່ນ້ອງ ແຕ່ມາເຖິງປັດຈຸບັນນີ້ກໍມີໂຄງການເຂົ້າມາເຮັດລະບົບນ້ຳໂຍກເນາະ ຫຼືວ່າບໍ່ນ້ຳຈາກໃຕ້ດິນນີ້ເນາະ ສ້າງຄວາມສະດວກສະບາຍໃຫ້ກັບປະຊາຊົນ ຫຼືວ່າຊາວບ້ານພາຍໃນບ້ານເນາະ. ເຮົາກໍຈະມີນ້ຳໃຊ້ນ້ຳກິນເນາະ ບາງຄົນຖ້າເຂົາເຈົ້າອັນນັ້ນແດ່ ເຂົາເຈົ້າກໍຈະພາກັນເອົາໄປຕົ້ມ ບາງຄົນກໍບໍ່ສະດວກກໍບໍ່ໄດ້ຕົ້ມພີ່ນ້ອງເນາະ. ນີ້ ດຽວຈະພາທ່ານຜູ້ຊົມຂ້າມໄປເບິ່ງເຮືອນ ທາງນີ້ກໍຈະມີເຮືອນຢູ່ສອງສາມຫຼັງພີ່ນ້ອງເນາະ. ນີ້ ເຂົາເຈົ້າຈະເຮັດຄົວໄປ ກໍຂຶ້ນກັບບ້ານດຽວກັນນີ້ແຫຼະ ແຕ່ວ່າເຂົາເຈົ້າເລືອກພື້ນທີ່ວ່າຊິຕັ້ງຢູ່ໃສ ກໍຈະເຮັດຂົວຂ້າມ ແລ້ວກໍມີນ້ຳອອກບໍ່ອອກມາຈາກທາງສາຍຫ້ວຍນີ້ ເນື່ອງຈາກວ່າປ່າໄມ້ທຳມະຊາດຢູ່ເຂດນີ້ຍັງອຸດົມສົມບູນເນາະ ເຂົາເຈົ້າບໍ່ໄດ້ຕັດຕົ້ນໄມ້ ເຂົາເຈົ້າກໍຢູ່ກັບທຳມະຊາດທີ່ສວຍງາມ ເຫັນບໍ່ ມີຕົ້ນຟາງແດງ ຕົ້ນຫຍັງເນາະ ມີດອກແດນບານສະພັງເລີຍ. ຝັ່ງນັ້ນກໍຈະເປັນເຮືອນຂອງຊາວບ້ານ ທີ່ເປັນເຮືອນມຸງແປ້ນພີ່ນ້ອງເນາະ ເປັນເຮືອນແບບບູຮານດັ້ງເດີມ ດັ້ງເດີມເນາະ. ຜູ້ທາງຟາກນັ້ນ ແນມໄປຈະເຫັນບັນຍາກາດສວຍໆງາມໆ ພີ່ນ້ອງເອີຍ. ຮະ ຊິໄປໃສ? ຂຸດໜໍ່ໄມ້. ໂອ້ ໄປຫາໜໍ່ໄມ້ບໍ່? ໂອ້ ໃຊ້ອຸປະກອນໄປຫາໜໍ່ໄມ້ເບິ່ງນີ້ດູ. ໂອ້ ມີ ໂອ້ ມີສຽມນີ້ເນາະ ມີສຽມນີ້ ແລ້ວກໍມີກະຢັງນີ້. ໂອ້ ຢ່າງນ້ອຍໆນີ້ຈັກປີແລ້ວອາຍຸນີ້? ໂອ້ 6 ປີປາຍແລ້ວ. ໂອ້ ໄປຫາໜໍ່ໄມ້ເປັນແລ້ວເນາະ. 7 ປີພຸ້ນແລ້ວ. ໄປຫາໜໍ່ໝົກໜໍ່ໄມ້ເປັນແລ້ວເນາະ. ໄກບໍ່ນາງ? ຕາມແຄມສວນແຄມນາ. ໂອ້ ໃກ້ໆນີ້ເນາະ. ແມ່ນໆ. ຍາມນີ້ລະແມ່ນໜໍ່ໄມ້ນີ້ເປັນອາຫານຫຼັກແມ່ນບໍ່? ໂດຍ. ໂອ້ ອາຫານຫຼັກຂອງຊາວບ້ານກໍຄືໜໍ່ໄມ້ພີ່ນ້ອງເນາະ ຍາມນີ້. ແມ່ນ. ໜໍ່ໄມ້ກໍທີ່ມັນປົ່ງຕາມຫົວໄຮ່ປາຍນາ ເວລາຟ້າຝົນຕົກແລ້ວກໍໜໍ່ໄມ້ມັນກໍຈະເລີ່ມປົ່ງເນາະ. ຊົນເຜົ່າບຣູນີ້ກໍຈະກິນໜໍ່ໄມ້ນີ້ເປັນອາຫານຫຼັກໃນຍາມລະດູຝົນເນາະ. ໂດຍ. ປົກກະຕິນີ້ຄືຍາມເດືອນນີ້ນີ້ ເຂົາເຈົ້າປູກແລ້ວເດ້ເນາະ ເຂົ້າເນາະ ແມ່ນບໍ່? ແມ່ນ. ຍາມນີ້ນ້ຳຊິອັ່ງເຕັມແລ້ວເນາະ ຍາມນີ້ເນາະ. ຍັງບໍ່ທັນໄດ້ປານໃດເຮີ້ຍ. ເອີ ຍັງບໍ່? ຝົນຍັງບໍ່ໄດ້ມາຫຼາຍ. ບໍ່ ຄືປີກາຍນີ້. ແມ່ນ. ປີກາຍນີ້ນ້ຳມາແລ້ວສ່ຳນີ້ເນາະ. ແມ່ນ. ເດືອນ 6 ຊິຕໍ່ ເດືອນ 5 ຕໍ່ເດືອນ 6 ນີ້ເດ້. ຝົນກໍມາຫຼາຍແດ່ ປີນີ້ມັນບໍ່ໄດ້ມາຫຼາຍ. ໂອ້ ປີນີ້ລະແມ່ນຟ້າຝົນບໍ່ຄ່ອຍດີປານໃດເນາະ. ແມ່ນໆ. ກໍເລີຍເຮັດໃຫ້ໄຮ່ນາຕາກ້າກໍຖືວ່າຍັງບໍ່ທັນໄດ້ໄຖຮຸດເທື່ອ ຍັງບໍ່ທັນໄດ້ສັກກ້າເນາະ. ສັກແລ້ວ. ສັກແລ້ວແມ່ນບໍ່? ແຕ່ຍັງບໍ່ທັນດຳ. ໂອ້ ສັກກ້າຍັງບໍ່ທັນຍາວດຽວນີ້. ດຳກໍຈັກຊິເອົານ້ຳ ຈັກຊິເອົານ້ຳມາແຕ່ໃສເນາະ ເບິ່ງເດືອນໜ້າພຸ້ນແຫຼະເນາະ. ນີ້ພີ່ນ້ອງເນາະ ຖືວ່ານານີ້ມີທຸກຫຼັງຄາເຮືອນແລ້ວບໍ່ເຂດນີ້? ມີຢູ່ ແຕ່ວ່າຜູ້ເຮັດສວນເຮັດສວນ. ໂອ້ ເຮັດນາເຮັດນາ. ໂອ້ ມັນກໍແຕກຕ່າງໄປເນາະ. ຜູ້ມີໜ້ອຍຜູ້ມີຫຼາຍ. ເຮັດນານັ້ນແຫຼະ ນາບໍ່ກວ້າງເດ້. ເຮັດສວນຕື່ມ. ເຮັດສວນຕື່ມ ພໍໄດ້ຊື້ມາເຮັດເກືອແປ້ງນົວເນາະ. ໂດຍ. ເຮັດສວນປູກມັນຕົ້ນແມ່ນບໍ່? ແມ່ນ ແມ່ນໝົດແລ້ວ. ປູກມັນຕົ້ນພີ່ນ້ອງເນາະ ເຮັດສວນແລ້ວແມ່ນປູກມັນຕົ້ນ ບໍ່ຄືແຕ່ກ່ອນໃດເນາະ ເຮັດສວນແລ້ວປູກເຂົ້າກິນແມ່ນຫຍັງຕ່າງໆເນາະ ເຮັດໄຮ່. ແຕ່ອັນນີ້ເຮັດສວນແລ້ວແມ່ນປູກມັນຕົ້ນ ເພື່ອຈະເອົາມັນຕົ້ນນັ້ນມາຈຸນເຈືອຄອບຄົວ ໃນກໍລະນີວ່າເຂົ້ານ້ຳຊຳປາບໍ່ພໍຢູ່ພໍກິນ ກໍຂາຍມັນຕົ້ນແລ້ວໄປຊື້ເຂົ້າເນາະ. ໂດຍ. ຊິປະມານນີ້ເນາະ ບາງຄອບຄົວກໍຖືວ່າໄດ້ກໍໄດ້ອີ່ຫຼີເດ້ເນາະ ບັດໄດ້ເນາະ. ແມ່ນໆ. ຈົນໄດ້ຊື້ລົດຈັກ ຊື້ລົດໄຖ ລົດຊິງ ຊື້ລົດໃຫຍ່ພຸ້ນແຫຼະ. ຜູ້ໃດກໍ ຜູ້ໃດກໍຊື້ຮອດລົດໃຫຍ່ພີ່ນ້ອງເນາະ. ຈັກວ່າຊົນນະບົດ ພູເທພູດອຍນະ ບໍ່ມີຕິງທົ່ງດົງພຽງເລີຍ ມັນຈະທຸກແດ່ຈັກໜ້ອຍເຮັດວຽກກໍ. ແມ່ນໆໆໆ. ເພິ່ນເຮັດຕາມພູຕາມຜາກໍມັນຊິຍາກອີກ ເຮັດຕາມດິນພຽງນີ້ນາກໍບໍ່ຫຼາຍແດ່ກໍ ເຫັນບໍ່ ຕາມທີ່ເຈົ້າມານີ້ໄດ້ ໂດຍ ແຕ່ໄດ້ບໍ່ຫຼາຍ ບໍ່ສົມ ໄດ້ບໍ່ຫຼາຍເນາະ ບໍ່ສົມເຫດສົມຜົນເນາະ ເຮັດນະ. ບໍ່ຄືດິນພຽງວ່າງ່າຍຊະ. ໂດຍ. ເນາະ ແຕ່ກໍຖືວ່າຍັງດີຢູ່ເດ້ທີ່ວ່າມີໄຮ່ມີນາເນາະ. ແມ່ນ. ຖືວ່າເຂດນີ້ກໍຖືວ່າດິນດຳນ້ຳຊຸ່ມ ອຸດົມສົມບູນ ຕາມທີ່ຂ້ອຍເດີນທາງມາຈາກນີ້ແຫຼະ ເສັ້ນທາງຜາພີລາງມານີ້ເນາະ ຜາພີລາງມາຫາບ້ານໜອງກະປາດນີ້ກໍບໍ່ໄກພີ່ນ້ອງເນາະ ໄປນີ້ກໍຮອດບໍ່ເຫຼັກ ກາຍບໍ່ເຫຼັກໄປນີ້ກໍຈະເປັນໝູ່ບ້ານອີ່ຫຍັງເກາະ ຜາພີລາງເລີຍເນາະ ບ້ານຫ້ວຍຜາຍເນາະ. ແມ່ນ. ແລ້ວກໍຜາພີລາງພີ່ນ້ອງເນາະ ແຕ່ວ່າມັນຂຶ້ນກັບອັນຜາພີລາງໝົດແລ້ວເນາະ ແຕ່ວ່າຊື່ບ້ານນ້ອຍລະເອີ້ນວ່າບ້ານຫ້ວຍຜາຍແມ່ນບໍ່? ແມ່ນ. ເປັນຊົນເຜົ່າຈະລຸຍທາງນີ້ເນາະ. ທາງນີ້ລະເປັນຊົນເຜົ່າຫຍັງທາງນີ້? ເຜົ່າມັງກອງ. ໂອ້ ມັງກອງເນາະ. ໂອ້ ທາງນີ້ເປັນຊົນເຜົ່າມັງກອງ ກິນເຂົ້າແລ້ວຈ້າໂດຍ. ທາງນັ້ນລະຊົນເຜົ່າຈະລຸຍ ລະທາງບ້ານຜາພີລາງກິນເຂົ້າແລ້ວຈ້າວ່າ. ຖ້າເຈົ້າຟັງກໍເຂົ້າໃຈບໍ່? ເຂົ້າໃຈ. ໂອ້ ເຂົ້າໃຈໝົດ ເຂົາເວົ້າ. ເຂົ້າໃຈເນາະ. ເຂົ້າໃຈ. ແຕ່ວ່າສັບມັນຕ່າງກັນໜ້ອຍໜຶ່ງຊື່ໆເນາະ. ແມ່ນໆ. ຄືໜໍ່ໄມ້ເຂົາຍັງວ່າອາບັງຄືກັນເນາະ. ເອີ ອາບັງ. ນີ້ມີບາງຄຳສັບເນາະທີ່ແຕກຕ່າງກັນເລັກໆນ້ອຍໆ ພີ່ນ້ອງເນາະ. ໄປກັບໃຜ ໄປຫາໜໍ່ໄມ້ນີ້? ໂອ້ ພຸ້ນບໍ? ເອີ. ຍັງຖ້າໃຜນີ້? ເຂົາຍັງລະໄປ ມັນນັ້ນ ຈັກເຂົາໄປທາງໃດ. ໂອ້. ໄປນີ້ແຫຼະເນາະ ນີ້ ຍັງຈັກໜ້ອຍເນາະ. ໂດຍໆ ເອົາ ຂອບໃຈເດີພໍ່ເຖົ້າເດີ. ໂດຍໆ. ຂອບໃຈຫຼາຍໆ ດຽວໄປເລາະສຳພາດບັນຍາກາດໝູ່ບ້ານຕໍ່ກ່ອນ. ໂດຍ. ນີ້ ໂອ້ເນາະ ເຮົາໄດ້ມາທ່ຽວຊົມເບິ່ງບັນຍາກາດເນາະ ວິຖີຊີວິດເຮົາກໍຈະໄດ້ພົບກັບບັນຍາກາດແບບດັ້ງເດີມບູຮານເນາະ ກໍຈະມີສັດສາວາສິ່ງເພິ່ນຈະປ່ອຍໄປຕາມເດີ່ນບ້ານທຸນບ້ານ ແລ້ວກໍທ້ອງໄຮ່ທ້ອງນາ ເພາະວ່າຍາມນີ້ເພິ່ນຍັງປ່ອຍໄດ້ ເນື່ອງຈາກວ່າເຂົາເຈົ້າຍັງບໍ່ທັນໄດ້ປູກເຂົ້າເທື່ອ ຫຼັງຈາກເຂົາເຈົ້າປູກເຂົ້າກໍຈະເລີ່ມຈຳກັດເນາະ ກໍຄືຈະລ້ຽງເນາະ ຕາມພື້ນທີ່ຂອງໃຜຂອງມັນ ເພື່ອບໍ່ໃຫ້ສັດລ້ຽງຂອງເຂົາເຈົ້ານີ້ໄປທຳລາຍເຄື່ອງຜະລິດຜົນລະປູກຂອງຊາວບ້ານຢູ່ໃນເຂດຊົນນະບົດ ຄືບ້ານແຕ່ລະໝູ່ບ້ານໃນຊົນນະບົດນີ້ພີ່ນ້ອງເນາະ. ໝູ່ບ້ານແຫ່ງນີ້ນີ້ມີໄຟຟ້າລຽບຮ້ອຍ ແລ້ວກໍມີສັນຍານໂທລະສັບເນາະ ຂຶ້ນ 4G 5G ພຸ້ນເດ້ເນາະ ສັນຍານເນາະ. ໂອ້ ສູບຕອງກະແດງເນາະ ແບບເກົ່າແກ່ ແບບເກົ່າແກ່ເລີຍ. ເອີ ເກົ່າແກ່. ແບບດັ້ງເດີມພີ່ນ້ອງເນາະ ຍັງສູບໃບຕອງກະແດງຢູ່ພີ່ນ້ອງເອີຍ. ເອົາ ບັນຍາກາດຄ່ອຍຄ່ຳລົງແລງ ທ່ານຜູ້ຊົມ ພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດຍາມໜ້າຝົນເນາະ ເດືອນ 5 ຕໍ່ໃສ່ເດືອນ 6 ພີ່ນ້ອງ. ອັນນີ້ແຫຼະຄືໝູ່ບ້ານຊົນເຜົ່າບຣູເນາະ ທີ່ຕັ້ງຕິດຢູ່ກັບລ່ອງແມ່ນ້ຳ ລົງໄປນີ້ຈະເປັນແມ່ນ້ຳສາຍເຊນ້ອຍເນາະ ທີ່ໄຫຼລົງໄປພຸ້ນແຫຼະ ຫາບ້ານນາຍົມພຸ້ນແຫຼະ ທາງເມືອງວິລະບູລີພຸ້ນແຫຼະເນາະ ທາງເມືອງວັງອ່າງຄຳ ກໍຈະຜ່ານເສັ້ນທາງ ຫຼືວ່າສາຍນ້ຳ ສາຍຫ້ວຍໂຕນີ້. ໂອ້ ເອົາຫຼານບໍ່? ເອົາຫຼານຢູ່ເຮືອນເນາະ ອິດເຈົ້າ ອິດເຈົ້າຢູ່ເຮືອນຢູ່ຊານພີ່ນ້ອງເນາະ. ນີ້ ວິຖີຊີວິດຂອງເຂົາເຈົ້າກໍຈະຍັງຄືເກົ່າດັ້ງເດີມເນາະ ແບບພື້ນເພດັ້ງເດີມ ດັ້ງເດີມ ວິຖີຊີວິດຂອງເຂົາເຈົ້າກໍບໍ່ໄດ້ປ່ຽນແປງໄປຫຼາຍເນາະ ກໍຍັງແບບຍ້ອນຍຸກຍ້ອນຍຸກ ແບບຢູ່ນຳກັນແບບເພິ່ງພາອາໄສເຊິ່ງກັນແລະກັນພີ່ນ້ອງເນາະ ກໍຈະບໍ່ຄ່ອຍມີຮົ້ວຂັ້ນເຂດແດນເນາະ. ການພັດທະນາ ຄືສົມມຸດວ່າເຈົ້າມີປາ ຂ້ອຍມີຜັກ ກໍຈະແບ່ງໄປປັນກັນຢູ່ ສູ່ກັນກິນ. ອັນນີ້ຄືວິຖີຊີວິດຂອງເຂົາເຈົ້າໃນຊົນນະບົດພີ່ນ້ອງ. ລົງໄປນີ້ກໍຈະເປັນສາຍຫ້ວຍເນາະ ສາຍຫ້ວຍທີ່ບໍ່ຕຸກວ່ານັ້ນແຫຼະເນາະ ຈະເປັນສາຍເຊນ້ອຍເນາະ ລົງໄປນີ້ ນີ້ເປັນສາຍເຊນ້ອຍເລີຍ. ນີ້ ອັນນີ້ເປັນສາຍເຊນ້ອຍ ແຕ່ເຮົາບໍ່ຮູ້ວ່າເຂດນີ້ມັນເປັນວັງສະຫງວນຫຼືບໍ່ນີ້. ໃກ້ໆທ່າກັບເຮືອນນີ້ ເຂົາເຈົ້າກໍຈະສ້າງເປັນຂົວພີ່ນ້ອງເນາະ ເປັນບ່ອນນັ່ງຫຼິ້ນກໍໄດ້ ບ່ອນຊຸມແຊວຫຍັງຕ່າງໆ ໃກ້ລິມນ້ຳເນາະ. ໂອ້ ມີປາເດ້ພີ່ນ້ອງ ນີ້ ປາມັນບວກຂຶ້ນລົດເມື່ອກີ້ນີ້ເນາະ. ນີ້ ແຖວນີ້ຈະເປັນສາຍເຊເນາະ ເປັນສາຍເຊນ້ອຍ ກໍເປັນຫ້ວຍ ແມ່ຫ້ວຍນ້ອຍໆເນາະ ແມ່ນ້ຳນ້ອຍໆນີ້ ມີນ້ຳໃສເລີຍພີ່ນ້ອງເອີຍ ໃສແລ້ວກໍເຢັນເນາະ. ຢູ່ໃນເຂດນີ້ ຊາວບ້ານຊົນເຜົ່າບຣູ ບໍ່ວ່າຈະທາງໃດກໍຕາມເນາະ ເຂົາເຈົ້າຈະອາໄສຕັ້ງຫຼັກປັກຖານຢູ່ໃກ້ກັບແຫຼ່ງນ້ຳ ໃກ້ກັບແມ່ນ້ຳ ເຊິ່ງສະດວກສະບາຍໃນການທຳມາຫາກິນ ຫາປູຫາປາເພື່ອລ້ຽງຊີບ ອີ່ຫຍັງຕ່າງໆ ພີ່ນ້ອງເອີຍ. ນີ້ແຫຼະຄືວິຖີຊີວິດບັນຍາກາດຍາມແລງ ທີ່ບໍ່ຕຸກໄດ້ມີໂອກາດເດີນທາງມາເກັບເອົາມາຝາກມາຕ້ອນເນາະ. ອັນນີ້ ໂອ້ ນ້ອງສາວບໍ່ຢູ່ບໍ່ມື້ນີ້ເນາະ? ໄປໃສເດ້? ລາວໄປໃສ? ໂອ້ ເອົາຜົວແລ້ວ. ເອີ ເອົາບ້ານໃດນັ້ນ? ນ້ຳບັງຮູ. ເອີ ຂ້ອຍມາຖ່າຍປຸບນັ້ນລະເອົາປັບເລີຍ. ໂອ້ ໂອ້ ມາລາວຜົວແລ້ວເນາະ. ໂອ້ ພີ່ນ້ອງເອີຍ ຈັກຊື່ນາງ ນາງຫຍັງກໍນີ້? ນາງຕຸ້ຍເນາະ. ໂອ້ ມາວັນນີ້ເອົາຜົວແລ້ວພີ່ນ້ອງ ນາງຕຸ້ຍເນາະ. ເຂົາມາຂໍເລີຍເນາະ. ມານະ ໂຕຖ່າຍ ເນາະ ຂ້ອຍຖ່າຍລະມານໂລດເນາະ. ມານເລີຍ. ອອກໃນໂທລະທັດລະແມ່ນລຽບຮ້ອຍໂລດເນາະ. ລຽບຮ້ອຍເລີຍ. ຄືນາງອີ່ສັງກໍ ນາງເສົາບ້ານສະບໍນີ້ກໍ ເອົາເລີຍ. ຂ້ອຍໄປຖ່າຍແປັບດຽວໜຶ່ງເອົາເລີຍນະກໍໄດ້. ເອີ ຂ້ອຍລະມາຖ່າຍຄລິບມື້ລາວເອົາຜົວນະ. ເອີ ອັນນີ້ຄືກັນເນາະ. ຂ້ອຍມາຖ່າຍປຸບລະເອົາຜົວປັບໂລດ. ຊາວລິດນັ້ນກໍບໍ່ເອົາຜົວເລີຍ ເນາະ. ໂອ້ ເມື່ອຍຖ່າຍແລ້ວນະ ບໍ່ມີຜູ້ເອົາເລີຍເນາະ. ບໍ່ເອົາເລີຍຊາວລິດນັ້ນ. ເຂົາເວົ້າເດນີ້ ເວົ້າແນວໃດ? ໂອ້ ລະບ່າວຕຸກກໍມາທວງເງິນລະ ເບິ່ງລະ ແມ່ບັກກະດິງກໍໄດ້ລູກໄດ້ໃພ້ເສຍຫຍ້ານີ້ ນັ້ນເອົາບໍ່ ເຂົາໄປມື້ນັ້ນເດ້. ບໍ່ ໄປເຊີກໍ ໂອ້ ໄດ້ລູກແລ້ວບໍ່? ໄດ້ລູກແລ້ວ. ເອີ ຜູ້ຍິງຜູ້ຊາຍ? ອັນນ້ອງໃພ້ລາວນະ ຜູ້ຊາຍ ຜູ້ຊາຍບໍ່? ອອກກຳແລ້ວ. ໂອ້ ອອກກຳແລ້ວເນາະ. ອອກຈາກໄຟແລ້ວພີ່ນ້ອງເນາະ. ເອີ ຖືວ່າຕອນນັ້ນວ່າ 8 ເດືອນ 8 ເດືອນ ໄດ້ແຕ່ວິລະພຸ້ນນະ. ໂອ້ ໄປໄດ້ຢູ່ວິລະ. ໂອ້. ໂອ້ ໄປຢູ່ພຸ້ນລະມາ ມາຢູ່ກິນນ້ຳແຕ່ເຮືອນ. ໂອ້ ກິນນ້ຳແຕ່ເຮືອນພີ່ເນາະ. ຖືວ່າບໍ່ໄດ້ມາຢ້ຽມເລີຍເນາະ ນ້ອງເພິ່ນກໍບໍ່ໄດ້ຕິດຕໍ່ຫາພີ່ນ້ອງ. ອັນນີ້ຊິກຳລັງຊິເຮັດອີ່ສັງນີ້? ເຮັດສວນບໍ່? ໂອ້ຍ ເຮັດຫົວນານັ້ນນະ. ເຮັດຫົວ ຫົວນານະ ເຮັດຫົວນານີ້. ໂອ້ ຄັນບໍ່ເຮັດນີ້ຊິແບ້ ແບ້ເນາະ. ໂອ້ຍ ແບ້. ໄມ້ອີ່ສັງນີ້ເອົາເຮັດນີ້? ໄມ້ຊອດ. ໂອ້ ເອົາໄມ້ຊອດເນາະ. ເອົາບັງຫຍັງໄມ້ຊອດນີ້? ບັງຫໍ່. ເອົາບັງເອົາຫໍ່. ໂອ້ ເອົາບັງເອົາຫໍ່ລະໄມ້ຊອດພີ່ນ້ອງເນາະ. ນີ້ເຂົາເຈົ້າກໍເກັບເອົາໄມ້ນີ້ແຫຼະ ຈາກຫົວໄຮ່ປາຍນາເນາະ ເອົາມາເຮັດ ເຂົາເອີ້ນວ່າ ຊື້ເງິນໄປບໍ່ໄດ້ເງິນ ຊື້ເອົາເຫຼັກມາຈັບຕານາງ. ແບບນີ້ແຫຼະ ມັນຈັ່ງມີສະເໜ່ມົນຂັງແບບນີ້. ແບບເກົ່າແກ່ດັ້ງເດີມ ລຸ້ນພໍ່ລຸ້ນແມ່ ລຸ້ນປູ່ສັງກະສາ ຍ່າສັງກະສີ ພາເຮັດພາສ້າງມາກໍແບບນີ້ແຫຼະ. ເຮົາ ບໍ່ ກໍງາມໄປອີກແບບນີ້ແມ່ເອີຍ ແບບນີ້ແຫຼະ ມັນເປັນເອກະລັກເນາະ ອາໄສ ແມ່ນ ແບບນີ້ແຫຼະແຕ່ເກົ່າ ແຕ່ ເຫຼັກມາຈັບ ແມ່ນ ມາແຕ່ໃສ ແນວ ໂອ້ ບໍ່ໄດ້ ຍາກອີກແຕ່ກ່ອນນີ້. ນີ້ ຄັນວ່າໃຜມີເງິນແດ່ກໍຈະຊື້ຈັ່ງຊີ້ ພີ່ນ້ອງເອີຍ ນີ້ ຈະຊື້ຈັ່ງຊີ້. ແຕ່ຖ້າໃຜເຮັດຫົວໄຮ່ຫົວສວນເນາະ ປ້ອງກັນແບ້ ປ້ອງກັນງົວສັດລ້ຽງ ເວລາເຂົາເຈົ້າປູກມັນບໍ່ເນາະ ຫຼືວ່າປູກຜົນຜະລິດຕ່າງໆ ວ່າງ່າຍໆຊະ ປ້ອງກັນສັດ ບໍ່ໃຫ້ສັດເຂົ້າ. ແຕ່ໂຕນີ້ລະແມ່ເພິ່ນເຮັດເພື່ອຈະ ນີ້ແຫຼະ ໃສ່ຫົວໄຮ່ຫົວນານີ້ແຫຼະ ເພື່ອປ້ອງກັນແບ້ ເຮົາສານຖີ່ໆຈັ່ງຊີ້ ໜຶ່ງແບ້ ສອງໄກ່ເນາະ ຢ່າເຂົ້າໄປສັບ ມັນດຸດມັນຮືເນາະ. ໂຕນີ້ບໍ່? ສັກລຽບຮ້ອຍແລ້ວບໍ່ນີ້? ນີ້ລຽບຮ້ອຍແລ້ວ. ໂອ້ ມັນກໍຮອດພີ້ເລີຍເດ້ທ່ານນີ້. ໂອ້ ໂອ້ ນີ້ພີ່ນ້ອງ ເຂົາຈອດນີ້ ຈອດຕົງນີ້. ນີ້ພີ່ນ້ອງ ເຂົາເຈົ້າເລີ່ມເຮັດຮົ້ວ ແປງຮົ້ວແລ້ວ ກຽມລົງໃສ່ລະດູການເຮັດໄຮ່ເຮັດນາແລ້ວເດ້ພີ່ນ້ອງເອີຍ. ໂອ້ ຄັກເນາະ ຕົ້ນໝາກມ່ວງ ບໍ່ແມ່ນຕົ້ນໝາກພ້າວເຈົ້າ ຕົ້ນນີ້ເນາະ. ມັນຄື ໃຊ້ຕໍ່ໄມ້ເປີຍ. ບັດໄມ້ຕໍ່ໄມ້ເປີຍນັ້ນ ເດາະເອົາລົງແລ້ວມັນລົ້ມໃນນັ້ນເລີຍ. ມັນລົ້ມແລ້ວກ່ຽວຂຶ້ນອັນນີ້ເນາະ. ລົ້ມບໍ່ຍອມລົ້ມເນາະ. ໂອ້ ຄືຄົນເມົາເຫຼົ້າແລ້ວເນາະ ມັນເຮັດເນາະ. ກໍສະບາຍເອີຍ ຂຶ້ນອັນນີ້ ໄຕ່ໆ ຂຶ້ນອັນນີ້ເລີຍ. ໂອ້ຍ ເຈົ້າກຶບ ມື້ວານນີ້ຄືໄປເຫັນຕັດອັນນັ້ນໄປປູກມັນແລ້ວບໍ່ນີ້? ໄປປູກແລ້ວ. ໄປປູກນີ້ແຫຼະ ໄປຖິ້ມມັນແລ້ວ. ອັນນີ້ເອົາໄປຖິ້ມພີ່ນ້ອງເນາະ. ອັນນີ້ມາມື້ວານນີ້ເຫັນແຕ່ເພິ່ນພາກັນຕັດ. ແມ່ນ ເນາະ ຕັດລຳມັນຕົ້ນ ກຽມໄປປູກມັນຕົ້ນ ແລ້ວກໍກຽມເຮັດໄຮ່ເຮັດນາພ້ອມ. ຜູ້ມີນາກໍເຮັດນາເນາະ ຜູ້ບໍ່ມີນາກໍເຮັດໄຮ່ພີ່ນ້ອງເນາະ. ບາງເທື່ອມີນານ້ອຍກໍເຮັດໄຮ່ໄປນຳເນາະ ຈັ່ງກຸ້ມຢູ່ກຸ້ມກິນເນາະ. ແລ້ວກໍລ້ຽງງົວລ້ຽງຄວາຍສັດລ້ຽງ ພໍໄດ້ຈຸນເຈືອຄອບຄົວ. ບາງເທື່ອລູກຫຼານເອົາຜົວເອົາເມຍ ບັດໄດ້ຂາຍງົວຂາຍຄວາຍນັ້ນແຫຼະເນາະແມ່ເນາະ. ນີ້ແຫຼະພີ່ນ້ອງ ຂາຍກໍໄດ້ລູກເອີຍ ບໍ່ໄດ້ຈະຂາຍໄປເລີຍ. ຂອບໃຈເດີແມ່ເດີ ຢູ່ດີມີແຮງ. ອ້າວ ຊິພາທ່ານຜູ້ຊົມເລາະເບິ່ງບັນຍາກາດໝູ່ບ້ານຕໍ່. ຖືວ່າເດີນທາງມານີ້ກໍຖືວ່າຫຼາຍຄັ້ງແລ້ວນະພີ່ນ້ອງເອີຍ. ເດີນທາງເຂົ້າມາໝູ່ບ້ານນີ້ປະທັບໃຈທຸກຄັ້ງທີ່ເດີນທາງເຂົ້າມາເນາະ. ເຮົາກໍໄດ້ເຫັນວິຖີຊີວິດ ເຫັນການເປັນຢູ່ຂອງຊາວບ້ານ ລວມເຖິງຈາລີດຮີດຄອງປະເພນີ ແລ້ວກໍຄວາມຈິງໃຈຂອງຊາວບ້ານຢູ່ໃນເຂດນີ້ເນາະ. ເຂົາເຈົ້າຍິ້ມແຍ້ມແຈ່ມໃສພີ່ນ້ອງເອີຍ. ນີ້ ຢູ່ໄປນີ້ກໍຈະແມ່ນຂົວເນາະ ທີ່ວ່າຂ້າມໄປພຸ້ນແຫຼະ ບ້ານໃໝ່ ບ້ານວັງເງືອກ ໄປໃສ່ໜອງໜ້ຽວເນາະ ລົງເມືອງບົວລະພາ ຫຼືວ່າຈະຂຶ້ນສາຍເໜືອພຸ້ນເນາະ ຂຸນເຊ ໜອງມ້າບໍ ຫຼືວ່າໄປຫ້ວຍແຮດ ກໍສາມາດເດີນທາງໄປໄດ້ເນາະ ເພາະວ່າເສັ້ນທາງໂຕນີ້ສາມາດໄປໄດ້ຮອດເມືອງເລີຍພີ່ນ້ອງເອີຍ. ແຕ່ວ່າຖ້າເສັ້ນທາງກັບຫຼັງພີ້ ກໍສາມາດໄປບ້ານ ອອກໃສ່ບ້ານຫ້ວຍຜາຍເນາະ ຜາພິລາງ ອອກໄປໃສ່ວິລະບູລີກໍໄປເສັ້ນນີ້ກໍໄດ້ ຫຼືວ່າໄປທ່ານາງລາວກໍໄປເສັ້ນນີ້ກໍໄດ້. ເສັ້ນທາງກໍພໍໄປມາ ພໍມາຢູ່ພີ່ນ້ອງເອີຍ. ນີ້ແຫຼະ ມັນກໍມີຫຼາຍເສັ້ນທາງທີ່ຖ້າເຮົາເດີນທາງໄປກໍຈະໄດ້ຮຽນຮູ້ ສຶກສາຮຽນຮູ້ໄປນຳເນາະພີ່ນ້ອງເນາະ. ບັນຍາກາດຄ້ອຍຄ່ຳລົງແລງ ປົກກະຕິນີ້ງົວຄວາຍຂອງເຂົາເຈົ້ານີ້ຈະເຂົ້າມາເຕັມເລີຍ ຢູ່ໃນທົ່ວບໍລິເວນຂອງເດີ່ນບ້ານພີ່ນ້ອງ. ແຕ່ວ່າມາຍາມນີ້ກໍຍັງບໍ່ທັນມາ ເພາະວ່າມັນຍັງໄປຫາຢູ່ຫາກິນຕາມທ້ອງໄຮ່ ຫຼືວ່າຫົວໄຮ່ປາຍນາເນາະ. ກໍຊິເຫັນແຕ່ເຮືອນຊານຂອງເຂົາເຈົ້າ ແລ້ວກໍນີ້ແຫຼະ ພໍ່ແມ່ປະຊາຊົນ. ໂອ້ ສູບຢາເນາະພໍ່ເຖົ້າເນາະ ເຊົາເມື່ອຍຢູ່ເຮືອນ. ນີ້ພີ່ນ້ອງ ຢູ່ເຮືອນຢູ່ຊານເນາະ. ເອົ້າ ເຮັດຫຍັງອັນນັ້ນ? ໂອ້ຍ ເຮັດຫຼິ້ນບໍ່? ເບິ່ງສັດລ້ຽງເພິ່ນກໍໄດ້. ທະຫານ ພີ່ນ້ອງເອີຍ ເປັນທະຫານເຝົ້າເຮືອນ. ສະບາຍດີບໍ່? ທາງແບບຈະເປັນທາງແບບຍຸກເກົ່າພີ່ນ້ອງເນາະ. ນີ້ກໍຈະມີຂີ້ຕົມເດ້ ຍາມໜ້າຝົນມານີ້ ຝົນເລີ່ມຕົກມາຫຍັງຕ່າງໆ ແລ້ວມັນກໍຈະເປັນຂຸມເປັນບໍ່ເນາະ. ມີງົວມີຄວາຍສັດລ້ຽງເນາະ ມາເມະມາຫຍັງ ມັນກໍຈະເປິຈະເປື້ອນ ເນາະ ກໍອີງຕາມ ອັນນີ້ລະເຂົາເອີ້ນວ່າແບບຍ້ອນຍຸກ ແບບພື້ນບ້ານແທ້ໆ ເຢີ ໃນສະໄໝແຕ່ກ່ອນແທ້ໆເລີຍນີ້. ອັນນີ້ຄືເຮືອນຊານຂອງເພິ່ນ ກໍຊິແບບດັ້ງເດີມພີ່ນ້ອງເນາະ. ນີ້ທາງນີ້ກໍຈະເປັນເຮືອນຄົວເນາະ ນີ້ກໍຈະມີອຸມີແອ່ງຕັກນ້ຳ ແລ້ວກໍນີ້ມີກະຖັງ ຕົວນີ້ເປັນແບບຂອງ ເປັນໂຍມທີ່ເຂົາເຈົ້າຕີໄດ້ພາເຂົ້າທັງຄຸ ນີ້ທັງຄຸແອ່ງນີ້ກໍເປັນໂຍມແຕ່ສະໄໝສົງຄາມ ເປັນລູກຈ້ອງອີ່ຫຍັງຕ່າງໆ ແລ້ວເຂົາເຈົ້າກໍເອົາມາເຮັດເປັນຄຸໄວ້ຕັກນ້ຳເນາະ. ນີ້ເຂົາເຈົ້າໜຶ້ງເຂົ້າລຽບຮ້ອຍແລ້ວ ອັນນັ້ນເຂົ້າທາງໃນເນາະ. ນີ້ເຮືອນກໍຈະເປັນເຮືອນໄມ້ແປ້ນພີ່ນ້ອງເນາະ ເປັນເຮືອນມຸງແປ້ນແບບດັ້ງເດີມບູຮານເລີຍນີ້. ຊາວບ້ານ ນີ້ທາງດ້ານນີ້ກໍຈະເປັນນາຂອງຊາວບ້ານ ນາຕິດກັບເຮືອນເລີຍເດ້ພີ່ນ້ອງເອີຍ. ຄັກເນາະ ຖືວ່າເປັນບັນຍາກາດທີ່ຫາທ່ຽວຫາຊົມຍາກເນາະ ບັນຍາກາດຍາມນີ້. ນີ້ ອັນນີ້ຄືນາຂອງເພິ່ນເນາະ ເດ້ ນີ້ເຫັນບໍ່? ອັນນີ້ກໍຄືຫົວໄຮ່ປາຍນາຂອງເຂົາເຈົ້າຢູ່ໃກ້ໆ ເວລາເຮົາປູກເຂົ້າປູກນ້ຳນີ້ ບັນຍາກາດຍາມນີ້ຈະສວຍງາມເລີຍເດ້ພີ່ນ້ອງເອີຍ. ສັດລ້ຽງເຂົາເຈົ້າກໍຈະຢູ່ໃກ້ໆກັບບ້ານນີ້ແຫຼະ. ທາງນີ້ກໍຈະອອກເລີຍ ອອກຕຶກຊີດີເລີຍນີ້. ໄປນີ້ກໍຈະເປັນຫ້ວຍເນາະ ເຮືອນເຂົາເຈົ້າກໍຈະ ມັນ ໂອ້ ຍັງດົນຢູ່. ມັນອອກວັນຫຍັງ ຖ້າເຈົ້າເບິ່ງ ບໍ່ຈື່ຊະເນາະ. ມັນປ່ຽນ ເຫັນປະໂຕ ເຈລານໂຕວ່າ ບ້ານເຂົາກະບົງກະຈານ ແມ່ນບໍ່? ກໍແມ່ນຫັ້ນແຫຼະເນາະ ເຈົ້າເຈລານກໍເຫັນນັ້ນແຫຼະ ບ້ານໜອງກະປາດ ອອກດົນແລ້ວ ປະມານເດືອນກ່ອນແຫຼະ. ຊິລະຖິ້ມໄປໄດ້ ມັນວ່າເຂົາແມ່ນກ້ອງ ເຂົາເວົ້າ ແມ່ນເອີຍ ມີຫຼາຍຄົນນັ້ນແຫຼະ. ນີ້ພີ່ນ້ອງ ໂອ້ ເຂົ້າເລົາເຂົ້າເພິ່ນບັກໃຫຍ່ເດ້ພີ່ນ້ອງ ໃນປີກາຍເພິ່ນໄດ້ເຂົ້າບັກຫຼາຍໆເດ້ພີ່ນ້ອງ. ນາເພິ່ນຢູ່ທາງພຸ້ນ. ອັນນີ້ຊິເປັນເຮືອນນາງຕິກ ເປັນເອື້ອຍຂອງນາງອາລິດເນາະພີ່ນ້ອງເນາະ ຢູ່ທາງບ້ານໃໝ່ພຸ້ນແຫຼະ ແລ້ວເພິ່ນມາສ້າງຄອບຄົວຢູ່ບ້ານໜອງກະປາດນີ້. ອັນນີ້ຄືເຮືອນຂອງເອື້ອຍຂອງນ້ອງສາວເພິ່ນ ຫຼືວ່າເຮືອນອ້າຍເຂີຍພີ່ນ້ອງເນາະ ຂອງນ້ອງອາລິດເພິ່ນ. ນີ້ເຂົ້າໄປນີ້ກໍຈະເປັນເຮືອນຂອງຊາວບ້ານຄືກັນ. ເຂົ້າໄປໃນໆ ຮອດພຸ້ນ ຍາວຮອດພຸ້ນ ຂຶ້ນໄປພຸ້ນ ເຂົາເຈົ້າກໍຈະເຮັດໄຮ່ເຮັດນາເນາະ. ທາງນີ້ກໍຈະເປັນຮົ້ວສວນພີ່ນ້ອງເອີຍ. ເອົາ ດຽວຊິເລາະ ພາທ່ານຜູ້ຊົມເລາະອອກພີ່ນ້ອງເນາະ ບັດນີ້ເນາະ ເລາະເຂົ້າທາງພີ້ເນາະ ມັນຫຼາຍບ້ານເນາະ. ນີ້ ພາທ່ານຜູ້ຊົມເບິ່ງບັນຍາກາດ. ອັນນີ້ຄືບັນຍາກາດສັດລ້ຽງຂອງເພິ່ນເນາະ. ນີ້ ຢາກຍ່າງໄປນີ້ກໍຢ້ານງົວຄວາຍມັນຊົນພີ່ນ້ອງເອີຍ. ບ້ານຕິດກັບນີ້ເລີຍເດ້ເນາະ ຕິດກັບນາພີ່ນ້ອງເນາະ ບ້ານຕິດກັບນາ ວິວສວຍວິວງາມ. ນີ້ສັດລ້ຽງຂອງເຂົາເຈົ້າກໍຈະປ່ອຍໄປຕາມນີ້ແຫຼະ ເດີ່ນບ້ານທຸ່ນບ້ານ ບັນຍາກາດດີໆເນາະ. ມັນກໍຈະຢູ່ຕາມນີ້ເລີຍ ຫາກິນຕາມນີ້ແຫຼະ. ເວລາຝົນຕົກແລ້ວກໍຫຍ້າມັນຈະຂຶ້ນ ຫຼັງຈາກຫຍ້າມັນຂຶ້ນແລ້ວກໍຈະ ຫຍ້າຂຶ້ນປຸບ ແລ້ວກໍເຮັດໃຫ້ພື້ນທີ່ດັ່ງກ່າວນີ້ເປັນພື້ນທີ່ຫາອາຫານຂອງສັດລ້ຽງ ກໍຄືງົວຄວາຍຂອງເພິ່ນພີ່ນ້ອງເນາະ. ນີ້ບັນຍາກາດຍາມນີ້ ພາທ່ານຜູ້ຊົມມາເບິ່ງນີ້ແຫຼະ ໝູ່ບ້ານເນາະ. ຖ້າເຮົາບິນໂດຣນນີ້ ຈັບພາບມຸມສູງແຮງງາມ. ໂອ້ ທາງພຸ້ນກຳລັງພາກັນຊັກເຂົ້າໄຮ່ເນາະ ແຕ່ບ່າວຕຸກບໍ່ໄດ້ເດີນທາງພາໄປເບິ່ງເດີ ເນື່ອງຈາກວ່າມັນໄກຢູ່ທາງດ້ານເທິງພຸ້ນເນາະ. ເຂົາເຈົ້າກໍຈະລະວານກັນ ພາກັນມາຊັກໄຮ່ເອົາແຮງກັນເນາະ. ນີ້ ອັນນີ້ເປັນອີກມຸມໜຶ່ງຂອງໝູ່ບ້ານທາງດ້ານນອກ ຫຼືວ່າຢູ່ນາພີ້ໃດ໋ ທີ່ມາເກັບເອົາພາບບັນຍາກາດວິຖີຊີວິດຂອງຊາວບ້ານເພິ່ນໃນເຂດນີ້. ບ້ານເພິ່ນກໍຈະຍາວໆໄປຮອດພຸ້ນລະ. ວັນນີ້ເຂົາເຈົ້າກໍຕົກກ້າລະ ຕົກຕາກ້າລຽບຮ້ອຍ. ນີ້ບ່າວຕຸກຈະເຂົ້າ ພາທ່ານຜູ້ຊົມເຂົ້ານີ້ ເພື່ອຈະອອກໄປທາງດ້ານນອກ. ວິຖີຊີວິດຍາມແລງເຮົາກໍບໍ່ຄ່ອຍເຫັນຊາວບ້ານເພິ່ນເຮັດກິດຈະກຳ ເນື່ອງຈາກວ່າຍາມນີ້ແມ່ນເຂົາເຈົ້າຍັງ ຟ້າແດດຊ່ຳນີ້ແມ່ນເຂົາເຈົ້າຍັງໄປໄຮ່ໄປສວນຢູ່ເນາະ. ອັນນີ້ງົວຄວາຍສັດລ້ຽງເພິ່ນ. ຍາມຟ້າຍາມຝົນກໍຖືວ່າເດີ່ນບ້ານເພິ່ນກໍຈະມີສັດລ້ຽງຫຼາຍ. ບ້ານໃດມີສັດລ້ຽງຫຼາຍ ມັນກໍຈະເປິເປື້ອນເນາະ ພີ່ນ້ອງເນາະ ໄປຕາມລະດູການ. ນີ້ ຕົວນີ້ຈະເປັນຂົວພີ່ນ້ອງເນາະ ຂົວທີ່ ຊາວບ້ານຮ່ວມແຮງຮ່ວມໃຈພາກັນສ້າງຂົວນີ້ຂຶ້ນ ແລ້ວກະເປັນການສັນຈອນເນາະ ໄປມາຢ່າງສະດວກສະບາຍ ບໍ່ວ່າຈະເປັນເດີນທາງໄປໄຮ່ໄປນາໄປສວນ ພີ່ນ້ອງເນາະ. ນີ້ ອັນນີ້ຄືບັນຍາກາດທີ່ເກັບມາຝາກມາຕ້ອນ. ຕອນນີ້ກຳລັງເດີນທາງກັບໄປຫາລົດ ພີ່ນ້ອງເນາະ, ລົດຈະຢູ່ທາງດ້ານພຸ້ນລະ ດ້ານໃນ ພີ່ນ້ອງເນາະ. ເປັນບ້ານບູຮານດັ້ງເດີມ ບັນຍາກາດຍາມແລງຕອນ 4 ໂມງເຄິ່ງ ພີ່ນ້ອງ. ພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດຂອງໝູ່ບ້ານ. ໂອ້ ເອົາຜົວເອົາແຕ່ດົນແລ້ວບໍ່? ໃຫ້ໄດ້ແລ້ວບໍ່ 2 ເດືອນ 3 ເດືອນ? ຫາກະເອົານີ້ບໍ່? ພີ່ນ້ອງເນາະ ຫາກະເອົານີ້ ພີ່ນ້ອງເນາະ. ເປັນເອື້ອຍເຈົ້າບໍ່? ເປັນເອື້ອຍເພິ່ນນີ້ເນາະ. ເອົາແລ້ວ ພີ່ນ້ອງເນາະ ມາສຳພາດເພິ່ນເທື່ອໜຶ່ງສອງເທື່ອ ແລ້ວກໍເອົາຜົວເລີຍ ພີ່ນ້ອງເນາະ. ເອົາ ນີ້ແຫຼະ ຊົນເຜົ່າບຣູໃນຊົນນະບົດກໍຊິປະມານນີ້ ພີ່ນ້ອງ. ໄດ້ມີໂອກາດເດີນທາງມາເກັບເອົາບັນຍາກາດ. ທາງນີ້ກຳລັງເຮັດອີ່ສັງເນາະ ຕອກໆໆຢູ່ນີ້. ໂອ້ ເຮັດອີ່ສັງອັນນີ້? ຈອດຕີນລົດ. ໂອ້ ຈອດຕີນລົດບໍ່? ໂອ້ ລົດໄຖບໍ່? ຄັກເນາະ. ພີ່ນ້ອງ ເຮັດເອງເລີຍເດ້ ເປັນຊ່າງເອງໃນເຮືອນເລີຍ ຕຳຕອກໆໆ ມັນຕຳ. ເຮັດແລ້ວບໍ່ຄັກ ເຮັດເອງລະຄັກ. ເຮັດເອງລະຄັກເນາະ. ມັນບໍ່ມີຮ້ານເນາະ ຢຽບເຫຼັກຕະປູເລີຍເນາະ. ຢຽບໜາມບໍ່? ເຫຼັກ. ໂອ້ ຢຽບເຫຼັກ. ແລ້ວເພິ່ນກະຫາກາວຫາຫຍັງມາເດ້ ຊື້ມາແລ້ວກໍມາຈອດເອງເນາະ ຈອດເອງເຮັດເອງເລີຍ. ເອົາບັ້ງສູບນັ້ນເນາະ ເອົາກະບັ້ງສູບນັ້ນເຮັດ ເພື່ອເຮັດແລ້ວເນາະ ກຽມລົງໄຮ່ລົງນາແລ້ວເນາະ. ໄປໄຮ່ໄປສວນໄດ້ ຈຳເປັນໄດ້ ຄັນຢາງລົດຮົ່ວ ຢາງລົດຊອດແຫຼະ ກໍຕ້ອງໄດ້ເຮັດ ພີ່ນ້ອງເນາະ. ອັນນີ້ຄືພູມປັນຍາຂອງຊາວບ້ານຢູ່ໃນເຂດຊົນນະບົດ. ໂອ້ ສານຕິບເຂົ້າຂາຍເນາະ ທ່ານເຈົ້າເນາະ ແມ່ນບໍ່? ເຈົ້າບໍ່ສານ? ໂອ້ ບໍ່ເຖົ້າບໍ່? ໂອ້ ຄັກເນາະເຈົ້າເນາະ ພູມປັນຍາຊາວບ້ານ ພີ່ນ້ອງເນາະ ສານຕິບເຂົ້າຂາຍອີກ. ເອົາໄມ້ຫຍັງສານບໍ່ເຖົ້າ? ໂອ້ ໄມ້ພຸງໄມ້ພາງເນາະ. ນີ້ພີ່ນ້ອງ ອັນນີ້ຄືຝີມືຫັດຖະກຳຂອງຊາວບ້ານເນາະ ທີ່ເພິ່ນສືບສານມາແຕ່ປູ່ແຕ່ຍ່າພຸ້ນເດ້ເນາະ. ຄົນທີ່ວ່າສານຕິບເຂົ້າເປັນ ສານກະຕ່າກະຫຍັງເປັນ ຕ້ອງເປັນຄົນພຽນເນາະ ຄົນພຽນ ຄົນໃຈເຢັນເດ້ ຈຶ່ງເຮັດໄດ້ເນາະ. ຄັນຄົນໃຈຮ້ອນນີ້ບໍ່ໄດ້. ນີ້ແຫຼະຄືພູມປັນຍາຂອງຊາວບ້ານເນາະ ຕ້ອງໃຈເຢັນໆເນາະ ໃຈຮ້ອນລະບໍ່ໄດ້ເດ້. ເຮັດປະເພດແບບນີ້ ໜຶ່ງນີ້ສານຕິບເຂົ້າກະຕ່າກະຫຍັງ ຄັນວ່າຜູ້ຍິງລະຕ່ຳສິ້ນນີ້ຕ້ອງໄດ້ໃຈເຢັນໆເນາະ ເພື່ອຊິໄດ້ ເພື່ອໃຫ້ມັນງາມເດ້ພີ່ນ້ອງເນາະ. ໂອ້ ທາງນີ້ກຳລັງຊິສີເຂົ້າບໍ່ນີ້? ໂອ້ ມີໂຮງສີແລ້ວໄດ໋ ທາງນີ້ບໍ່ໄດ້ຕຳເຂົ້າແລ້ວນີ້. ໂອ້ ຟັດເຂົ້າປູກບໍ່? ກຽມລົງໄຮ່ລົງນາແລ້ວເນາະ. ນີ້ພີ່ນ້ອງ ກຽມປ່ຽນຫວ່ານກ້າແລ້ວເດ້ເນາະ ຫວ່ານກ້າ ຫວ່ານກ້າ ຫວ່ານຫຍັງ ແລ້ວກໍກຳລັງຊິຟັດເຂົ້າປູກ ເຂົ້າໄຮ່ບໍ່ ເຂົ້າຫຍັງອັນນີ້? ເຂົ້າໄຮ່. ນີ້ພີ່ນ້ອງ ອັນນີ້ຄືເຂົ້າໄຮ່ນະ ເຂົ້າແດງບໍ່ ເຂົ້າຫຍັງ? ເຂົ້າແຕງ. ເຂົ້າແຕງ ໂດຍຈະແຕງ ແມ່ນບໍ່? ໂດຍຈະແຕງ ພີ່ນ້ອງ ນີ້ກຳລັງຟັດເນາະ. ນີ້ແຫຼະ ເຖິງລະດູການກໍຊິປະມານນີ້ພີ່ນ້ອງ. ເຂົາເຈົ້າຈະຟັດເຂົ້າຟັດນ້ຳເພື່ອຈະໄປຕັກເຂົ້າໄຮ່ ເພາະວ່າຝົນເລີ່ມຕົກແລ້ວເນາະ ກໍຈະກ້າວເຂົ້າສູ່ລະດູການປູກເຂົ້າແລ້ວເດ້ພີ່ນ້ອງເອີຍ. ໄປຊິເລີແລ້ວບັດນີ້ ໄປຕັກນ້ຳ ໄປຕັກນ້ຳ. ພາສາບຣູເອີ້ນວ່າໄປຈະເດີ. ອັນນີ້ແຫຼະ ອັນນີ້ແຫຼະຜູ້ໄທເນາະເຈົ້າເນາະ. ເຈົ້າ. ແມ່ນບໍ່? ຜູ້ໄທບ້ານເລີກກໍຂ້ອຍຖາມມື້ນັ້ນ. ບ້ານນາໂມ. ໂອ້ ບ້ານນາໂມ ນາກະປໍພຸ້ນ. ເຈົ້າ. ແລ້ວມາເອົາຜົວຢູ່ພີ້. ແມ່ນແຫຼະ. ນີ້ພີ່ນ້ອງ ບໍ່ມີທີ່ເຊົາຢູ່ພີ້ລູກເອີຍ. ໂອ້ ໃສ່ນິ່ງໃສ່ແໜນຢູ່ພີ້ ກໍເລີຍມາຢູ່ພີ້. ເພິ່ນເປັນຄົນຊົນເຜົ່າຜູ້ໄທນະ ພີ່ນ້ອງເອີຍ. ລູກເຕົ້າ ຜູ້ໄທບ້ານນາໂມ ນາໂມດຽວນີ້ມັນຂຶ້ນກັບອັນນັ້ນແລ້ວເດ້ ຂຶ້ນກັບໄຊບົວທອງແລ້ວນີ້ເນາະ. ແມ່ນແຫຼະ ແຕ່ກີ້ລະຮ້ອງເມືອງມະຫາໄຊ. ໂອ້ ຢູ່ກັບມະຫາໄຊແຕ່ກ່ອນເນາະ. ເຈົ້າ. ດຽວນີ້ລະເຂົາໂອນໃຫ້ໄຊບົວທອງ. ເຈົ້າ. ໄຊບົວທອງລະຂຶ້ນກັບແຂວງຄຳມ່ວນເນາະ. ເຈົ້າ. ໂອ້ ແລ້ວເຈົ້າລະເປັນຄົນຢູ່ບ້ານພີ້ແລ້ວມື້ນີ້. ເຈົ້າ. ຈົດສຳມະໂນຄົວເປັນຄົນບົວລະພາແລ້ວເຈົ້າເນາະ. ເຈົ້າ. ຂ້ອຍມາແຕ່ປີ 81. ປາໂຕ ປີ 1981 ພີ່ນ້ອງເນາະ. ປະມານ 40 ປາຍກວ່າປີຄືນຫຼັງເນາະ. ເຈົ້າ. ລະມາຢູ່ພີ້ກໍຄັກຢູ່ເນາະ ມາຢູ່ພີ້ກໍເນາະ. ຄັກກໍທຸກເອີຍລູກເອີຍ. ມ່ວນຢູ່ເນາະ. ເຮັດໄຮ່ເຮັດສວນ ຢູ່ພູຢູ່ຜານະ ເຮັດໄປທຸກໆ. ໂດຍ. ກໍລະ ທະເລີນີ້ມາແຕ່ທະເລີນີ້. ມາ າແຕ່ຫາກິນ. ຫາກິນ. ແມ່ນເຜລີແດ່ ເບິ່ງນີ້ດູ. ຜັກສະໄຫຼ ແລະໜໍ່ໄມ້. ຜັກສະໄຫຼເນາະ ອັນນີ້ເນາະ ຜັກສະໄຫຼ ໜໍ່ໝົກໜໍ່ໄມ້. ປ້າ ຜັກເຜລີນີ້ ຄືມາຄັກແທ້ຜັກອັນນີ້. ຜັກກູດ. ຜັກກູດນ້ຳບໍ່? ນີ້ຜັກກູດນ້ຳແດ່ ໜໍ່ໄມ້ແດ່. ອັນນີ້ພາສາເຈົ້າເອີ້ນອີ່ສັງນີ້? ພາສາຂ້ອຍເອີ້ນວ່າລິງປິງ. ລິງປິງ. ອັນນີ້ແຫຼະອາບັງ. ອັນນີ້ເດ້? ຜັກອັນນີ້ ຜັກຫຍັງອັນນີ້ ຜັກໂຕນີ້? ອັນໂຈນ. ບັດລະໂຈນ. ໂອ້ ຜັກບັດລະໂຈນ ແລະຜັກກູດເດ້ເນາະ. ໂອ້ ໄປເກັບດົນບໍ່ນີ້? ດົນແລ້ວເນາະ. ມາລວກກິນແລ້ວເນາະມື້ນີ້ເນາະ. ໂອ້ ນີ້ພີ່ນ້ອງ ໄປຈັກຄົນນີ້? ໄປນຳກັນຈັກຄົນ? ສອງຄົນເຮົານີ້. ສອງຄົນນີ້ບໍ່? ແມ່ນ. ຜູ້ນີ້ກໍໄດ້ຫຼາຍຢູ່ບໍ່? ຢູ່ເຮືອນດຽວກັນບໍ່ ຫຼືວ່າຄົນລະເຮືອນນີ້? ຄົນລະເຮືອນ. ເດ້ ໃສ່ເຈົ້ານະ ເບິ່ງດູ ໄດ້ຫຼາຍບໍ່? ໃສ່ເບິ່ງແດ່ແຫຼະ. ໂອ້ ຜູ້ຢູ່ເທິງເຮືອນນັ້ນມື້ນີ້ແມ່ນບໍ່? ແມ່ນ. ຢູ່ເຮືອນ ຢູ່ເຮືອນສູງໆເນາະ ຢູ່ເຮືອນສູງໆເນາະແມ່ນບໍ່? ແມ່ນບໍ່? ຜູ້ສາວຢູ່ເຮືອນສູງໆນັ້ນເນາະ. ໂອ້ ລະດຸລະໝັ່ນເນາະ ຜູ້ສາວນີ້ເນາະ. ຈະໄດ້ຄ່ອຍໄປຖ່າຍຮອດເຮືອນເດີ ໄປຖ່າຍແລ້ວຈະໄດ້ກໍໄດ້ຜົວເລີຍລະນີ້ ບໍ່? ໄດ້ແລ້ວບໍ່? ບໍ່ແມ່ນນະບ້ານນະ ຄົນນະບ້ານນະ ຄົນແຕ່ຄົນນະ. ໂອ້ ເມືອເຮືອນຜົວມັນຢູ່ນະບ້ານນີ້. ບໍ່? ບໍ່ແມ່ນຜູ້ຈ້ອຍນັ້ນໃດ. ໂອ້ ມາເຮືອນຜົວບໍ່ນີ້? ໂອ້ ເຮືອນຜົວເນາະ ອັນນັ້ນເນາະ. ເຂົາເປັນງານແລ້ວຄົບກັນແລ້ວເມືອນຳດຽວເລີຍ. ນີ້ແຫຼະພີ່ນ້ອງເນາະ. ອ້າວ ຂອບໃຈເດີແມ່ເຖົ້າເດີ. ພຸ້ນ ໄປເບິ່ງວິຖີຊີວິດເພິ່ນກ່ອນ. ນີ້ ນີ້ ໂອ້ ອັນນີ້ຄືນ້ຳບາດານເນາະແມ່ເຖົ້າເນາະ. ເຈົ້າ ເຈົ້າ ເຈົ້າ. ກິນນ້ຳຢູ່ນີ້ເປັນປະຈຳເລີຍບໍ່ແມ່ເຖົ້າ? ເຈົ້າ. ໂອ້ ນີ້ ອັນນີ້ຄືນ້ຳຢູ່ນ້ຳກິນຂອງລະເພິ່ນ ເຮົາຈະມາຕັກ. ລູກເອີຍ ລູກເຕົ້າໃສ່ຢູ່ເຮືອນເຂົາ ແມ່ເຖົ້າແລ້ວ ແມ່ເຖົ້າແມ່ເພີຈັກ. ແນວນັ້ນບໍ່? ເຈົ້າ. ໂອ້ ປົກກະຕິນີ້ຊົນເຜົ່າຜູ້ໄທນີ້ຈະ ລູກໃພ້ລູກເຂີຍກໍຈະເບິ່ງຈະແຍງເນາະ. ແຍງ ເບິ່ງແຍງຢູ່ ເຈັບໄຂ້ໄດ້ໜາວ ເທີເຂົາມາຕັກເທີ ລູກເພີເມືອເຮືອນຫຼັງ ແມ່ນຫັ້ນມາ ແມ່ນຫັ້ນໄປນຳ. ແນວນັ້ນ. ລູກເພີກໍຢູ່ນຳເຮືອນນະ. ໂອ້ ລູກເພີເມືອເຮືອນຫຼັງແລ້ວ. ເຈົ້າ. ໂອ້ ບໍ່ຖືກບໍ່ຕ້ອງກັນລະເມືອແລ້ວ. ເຈົ້າ. ແລ້ວຍັງບໍ່ໄປນຳເອົາ. ຍັງບໍ່ໄດ້ເງິນໄປນຳ. ຍັງບໍ່ທັນໄດ້ເງິນຄຳໄປນຳ. ຄັນໄປໃຜມີນະ ມີເງິນມີຄຳອີກເນາະ. ເຈົ້າ. ບອກເຖົ້າບອກແກ່ແລ້ວເນາະ. ເຈົ້າ. ຊື້ເຫຼົ້າຢາປາປີ້ງແລ້ວ. ໂອ້ ເນາະ. ຕັກເອົາ ເຮັດເອົາ ຊື້ຫຍ້າຊື້ຄາມາແຕ່ເວະ ມາຕັກນ້ຳມື້ໜຶ່ງເຂົ້າ. ໂອ້ ນີ້ພີ່ນ້ອງເອີຍ ອັນນີ້ໄດ໋ເປັນວິຖີຂອງເຂົາເຈົ້າເອງເນາະ. ຖ້າບໍ່ມີລູກມີເຕົ້າ ແລ້ວກະລູກເຕົ້າອອກເຮືອນອອກຊານ ແລ້ວກະຍາມເຈັບຍາມເປັນເຂົາເຈົ້າເບິ່ງຢູ່. ແຕ່ສົມມຸດວ່າຍັງຢູ່ດີມີແຮງຄືຈັ່ງຊີ້ແຫຼະ ນ້ຳໃນກໍໄດ້ມາຕັກເອງແຕ່ລະມື້ເນາະ. ຕັກເອງ ເຈົ້າ ເຈົ້າ ເຈົ້າ. ໜາວ. ອັນນີ້ແມ່ນວິຖີຊີວິດເພິ່ນແທ້ໆເນາະ. ຄອຍເອັນນີ້ນະ ເທີ ແຕ່ລະມື້ນະເນາະ. ເຈົ້າ ເທີ ອ້າວ ກະຕຸກ ເທີສອງກະຕຸກກໍຫາບລູກເອີຍ ຫົນເອົາ. ຫົນເອົາເນາະ. ນີ້ ຫາບໄປຄຸເສີ ຫາບໄມ່ໄດ້ ໄມ່ໄດ້ແຮງ. ໂອ້ ລະເອົາກະຕຸກນີ້ເອົາ. ເຈົ້າ. ປົກກະຕິນີ້ຄືສະໄໝຂ້ອຍຍັງນ້ອຍນີ້ ຂ້ອຍຫາບໃສ່ຄຸ. ແມ່ນ. ເພື່ອມື້ຮອດເຮືອນລະເຫ່ຍໝົດ. ແມ່ນນະ. ແຕ່ກ່ອນນະ ບາງທີບາງທີລູກເອີຍ. ບໍ່? ຄູ່ມື້ນີ້ວ່າບໍ່ຍັງໄດ້ກະຕຸກກະຕິກນຳມື້ນີ້. ລະໃສ່ໂຕນີ້ເອົາເນາະແມ່ເຖົ້າເນາະ. ເຈົ້າ ເຈົ້າ. ນີ້. ບັງໄມ້ພາງແຕ່ເກົ່າອະ. ບັງໄມ້ພາງເນາະ. ບັງໄມ້ພາງ ບັງໄມ້ໄຜ່ ເອີ ລູກເອີຍ. ນີ້ແຫຼະພີ່ນ້ອງເອີຍ ເອົາ ໄປເຮັດເດີແລ້ວ ເມືອແລ້ວບາດນີ້. ເຈົ້າ. ຢູ່ແລ້ວບາດນີ້ ເອົາ ເມືອເຮືອນໜຶ່ງເຂົ້າໜຶ່ງນ້ຳລູກເອີຍ. ໂດຍ ເອົາ ຢູ່ດີມີແຮງນະແມ່ເດີ. ເຈົ້າ ເຈົ້າ ເຈົ້າ. ໂອ້ ເມືອແລ້ວເນາະ ເຖົ້າແລ້ວກໍຕ້ອງໄດ້ຕັກນ້ຳເອງເນາະ ຢາກຢູ່ຢາກກິນກໍຕ້ອງຕັກນ້ຳເອງ. ນີ້ເຫັນບໍ່ນີ້ ຜູ້ຊາຍກໍດຸໝັ່ນແທ້ໆນີ້ໄດ໋. ໂອ້ ຄັກເນາະ ຜູ້ຊາຍນີ້ກໍຕັກນ້ຳ. ອັນນີ້ເຈົ້າມາແຕ່ໃສເລີ ເຈົ້າມາແຕ່ໄຮ່ບໍ່? ລະມາຕັກນ້ຳບໍ່? ມາແຕ່ເຮືອນ ບໍ່ໄດ້ໄປໄຮ່ບໍ່ມື້ນີ້? ໂອ້ ບໍ່ໄດ້ໄປ. ໂອ້ ຕັກນ້ຳກໍມີຈັງຫວະເນາະນາງເນາະ ອັນໂຍກແຮງແລ້ວຢ້ານມັນເຫ່ຍເນາະ. ພີ່ນ້ອງ ໜຶ້ງເຂົ້າ ຄາຫວດເຂົ້າປະໄວ້ແລ້ວມາຕັກນ້ຳບໍ່? ນີ້ພີ່ນ້ອງນະ ສ່ວນຫຼາຍຊິແບບນີ້ໄດ໋ ຈັ່ງໄດ້ວຽກຫຼາຍເນາະ. ເຮົາຄາຫວດເຂົ້າປະໄວ້ກ່ອນ ແລ້ວເຮົາກະຈັ່ງຄ່ອຍໄປຕັກນ້ຳ ໄປຕັກນ້ຳ ໄປເຮັດນັ້ນເຮັດນີ້ເນາະ. ອັນນີ້ຄືວິຖີຊີວິດຂອງນ້ອງນ້ອຍໃນຊົນນະບົດ ໄດ້ມີໂອກາດເດີນທາງມານີ້ແຫຼະ ເກັບເອົາບັນຍາກາດເນາະ ການຕັກນ້ຳ ຫາບນ້ຳເນາະ. ກໍຍັງດີທີ່ເນາະ ພີ່ນ້ອງເອີຍ ເພາະວ່າເພິ່ນເຮັດນ້ຳໂຍກນີ້ໃຫ້ ໃນແຕ່ລະບ້ານ ຊາວບ້ານກໍຈະບໍ່ໄດ້ກິນນ້ຳຫ້ວຍນ້ຳຮ່ອງທີ່ມັນມີໄຂ່ຍຸງ ແມ່ນ້ຳຍຸງລາຍ ແມ່ນຫຍັງຕ່າງໆເນາະ ເຂົາເຈົ້າກໍຈະບໍ່ໄດ້ກິນແລ້ວ ເຂົາເຈົ້າຈະກິນນ້ຳໃຕ້ດິນ. ເມື່ອນີ້ຕົ້ມບໍ່ ອີດອຍ? ບໍ່ໄດ້ຕົ້ມບໍ່? ກິນເລີຍບໍ່? ບໍ່ໄດ້ຕົ້ມ. ກິນເລີຍເນາະ ບໍ່ເຈັບທ້ອງບໍ່? ບໍ່ໄດ້ເຈັບບໍ່? ໂອ້ ທຳມະດາເນາະ. ບໍ່ເຈັບເດ້ພີ່ນ້ອງເອີຍເນາະ ບໍ່ເຈັບທ້ອງອີກ ສະດວກສະບາຍ. ອ້າວ ພີ່ນ້ອງເອີຍ ນີ້ແຫຼະບັນຍາກາດຍາມຄ່ອຍຄ່ຳລົງແລງເນາະ. ໝູ່ບ້ານເພິ່ນກໍເປັນໝູ່ບ້ານໜຶ່ງທີ່ງຽບສະຫງົບຕາມເສັ້ນທາງໂຕນີ້ແຫຼະ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດ. ໂອເຄເນາະທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ກໍເປັນຄລິບທີ່ບ່າວຕຸກໄດ້ມີໂອກາດເດີນທາງມາທີ່ບ້ານໜອງກະປາດອີກຄັ້ງໜຶ່ງ ກໍໄດ້ພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານ ວິຖີຊີວິດຍາມໜ້າຝົນ ຫຼືວ່າລະດູຝົນ. ຄືຍາມນີ້ກໍຖືວ່າຝົນກໍຍັງບໍ່ຄ່ອຍຕົກຖືກຕ້ອງຕາມລະດູການພໍປານໃດ. ປົກກະຕິນີ້ມາຍາມນີ້ນີ້ ນ້ຳນີ້ຊິເຕັມທ້ອງໄຮ່ທ້ອງນາ ເຂົາເຈົ້າກໍຈະຫວ່ານກ້າເນາະ. ເດືອນ 6 ນີ້ເຂົາເຈົ້າກໍຊິເລີ່ມດຳແລ້ວໃດ໋ ແຕ່ມາດຽວນີ້ນີ້ ທ້ອງໄຮ່ທ້ອງນາຍັງເປັນສີຂຽວ ຫຼືວ່າຍັງແຫ້ງຂອດຢູ່ ເນື່ອງຈາກວ່າຝົນຕົກບໍ່ຖືກຕາມລະດູການ. ແຕ່ວ່າຊາວບ້ານກະຍັງເຮັດຢູ່ເດ້ພີ່ນ້ອງເນາະ ເຮັດທັງໄຮ່ ເຮັດທັງນາ ເຮັດທັງສວນເນາະ. ແລ້ວກະນີ້ແຫຼະ ວຽກເສີມເນາະ ກໍຄືຈະເຮັດສວນແດ່ ປູກຜັກໝີ່ຊີຊໍເນາະ. ວິຖີຊີວິດຍາມນີ້ ຊາວບ້ານຢູ່ໃນເຂດບ້ານ ເຂດໃນຊົນນະບົດນີ້ກະຍັງໄປເຮັດວຽກເຮັດງານຢູ່ເນາະ. ບັນຍາກາດຍັງຄ່ອຍຄ່ຳລົງແລງ ເຂົາເຈົ້າກໍເລີ່ມຈະກັບມາແຕ່ໄຮ່ແຕ່ນາແຕ່ສວນ ບາງຄົນກໍໄປໄຮ່ໄປນາໄປສວນ ກໍຈະຫາຜັກໝີ່ຊີຊໍເນາະ ມາຢູ່ມາກິນພ້ອມ ເພື່ອຈຸນເຈືອຄອບຄົວເນາະ. ກໍຈະຕຳແຈ່ວໝາກເຜັດ ແລ້ວກໍກິນກັບລວກຜັກ ຈ້ຳແຈ່ວໄປແລ້ວກໍແລ້ວ. ອັນນີ້ຄືວິຖີຊີວິດແບບດັ້ງເດີມ ຍ້ອນຍຸກກັບໄປໜ້າຈະປະມານ 30-40 ປີຄືນຫຼັງເນາະ ຂອງພາກອີສານຂອງປະເທດໄທເນາະ. ອັນນີ້ກໍເປັນຂໍ້ມູນເລັກໆນ້ອຍໆ ທີ່ບ່າວຕຸກໄດ້ມີໂອກາດເດີນທາງມາທ່ຽວມາຊົມເບິ່ງບັນຍາກາດວິຖີຊີວິດຂອງຊາວລາວເຜົ່າບຣູໃນເຂດຊົນນະບົດ ໂດຍສະເພາະທາງບ້ານໜອງກະປາດ ເມືອງບົວລະພາ ແຂວງຄຳມ່ວນ ມາຝາກມາຕ້ອນທ່ານຜູ້ຊົມ. ພົບກັນໃໝ່ທ່ານຜູ້ຊົມ ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.